ສອງສ່ຽວລາວໄທ ຖືກຈັບຂໍ້ຫາພະຍາຍາມນຳເອົາເງິນສົດອອກນອກປະເທດ ພ້ອມຂອງກາງເງິນສົດ 1.3 ລ້ານກວ່າບາດ. ສຳນັກຂ່າວຊ່ອງ 7 HD ຂອງໄທລາຍງານວ່າ ວັນທີ 21 ກໍລະກົດ 2026 ເຈົ້າໜ້າທີ່ໜ່ວຍເຮືອຮັກສາຄວາມສະຫງົບຕາມລຳນ້ຳຂອງ ເຂດຊຽງລາຍ ຈັງຫວັດຊຽງລາຍ ປະເທດໄທ ພ້ອມດ້ວຍເຈົ້າໜ້າທີ່ກ່ຽວຂ້ອງ ໄດ້ລົງກວດກາພື້ນທີ່ຮັບຜິດຊອບ ເພື່ອສະກັດກັ້ນການກະທຳຜິດກົດໝາຍ. ຮອດເວລາປະມານ 17 ໂມງ 20 ນາທີ ເຈົ້າໜ້າທີ່ໄດ້ເຂົ້າກວດກາ ແລະ ກັກຕົວຊາຍຄົນໄທໜຶ່ງຄົນ ແລະ ຊາຍຄົນລາວໜຶ່ງຄົນ ຢູ່ເຂດທ່າເຮືອ ຕໍ່ໜ້າຫ້ອງການອຳເພີຊຽງແສນ ຈັງຫວັດຊຽງລາຍ ຂະນະທີ່ທັງສອງຄົນກຳລັງຈະລົງເຮືອຂ້າມແມ່ນ້ຳຂອງໄປຫາເມືອງຕົ້ນເຜິ້ງ ແຂວງບໍ່ແກ້ວ ທີ່ຢູ່ຝັ່ງກົງກັນຂ້າມ. ຜ່ານການກວດກາ ພົບເຫັນເງິນສົດຈຳນວນ 1,364,000 ບາດ ຊຸກເຊື່ອງຢູ່ໃນຊອງເອກະສານສີນ້ຳຕານ. ເມື່ອເຈົ້າໜ້າທີ່ສອບຖາມເຖິງທີ່ມາຂອງເງິນຈຳນວນດັ່ງກ່າວ, ທັງສອງຄົນແມ່ນບໍ່ສາມາດອະທິບາຍໄດ້, ຈຶ່ງໄດ້ປະສານສົມທົບກັບເຈົ້າໜ້າທີ່ພາສີອຳເພີຊຽງແສນ ແລະ ຝ່າຍປົກຄອງອຳເພີຊຽງແສນ ເຂົ້າຮ່ວມກວດກາ. ເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຕໍ່ຜູ້ຕ້ອງຫາທັງສອງຄົນ ໃນຄວາມຜິດຖານພະຍາຍາມນຳເອົາເງິນສົດອອກນອກປະເທດໂດຍບໍ່ໄດ້ຮັບອະນຸຍາດ. ຈາກນັ້ນໄດ້ນຳຕົວຜູ້ຕ້ອງຫາພ້ອມຂອງກາງ ສົ່ງໃຫ້ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດອຳເພີຊຽງແສນ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ພ້ອມທັງຈະທຳການສືບສວນສອບສວນຕື່ມອີກວ່າ ເງິນຈຳນວນດັ່ງກ່າວມີສ່ວນພົວພັນກັບການຄ້າຢາເສບຕິດ, ການພະນັນອອນລາຍ ຫຼື ແກ້ງຄອລເຊັນເຕີ ຫຼືບໍ່.